ສຳບາຍດີພີ່ນ້ອງປ້ອງປາຍ ທັກທາຍສະບາຍດີພີ່ນ້ອງ ບ່າວວຽງພ້ອມເດ້ພີ່ນ້ອງ ເປີດຄລິບມາກໍໄດ້. ມື້ນີ້ເຮົາມາຢູ່ກັບລູກລະເບີດທຸກຄົນ. ຮະ? ຊ່ວງນີ້ນ້ຳມັນແພງແຮງບ້ານເຮົາພີ່ນ້ອງ. ຍ້ອນເປັນນຳສົງຄາມນີ້ແຫຼະເນາະ ສົງຄາມຕ່າງປະເທດນີ້ແຫຼະພີ່ນ້ອງ ຕອນອອກກາງຄືເວົ້າແຫຼະເນາະ. ຝັ່ງລາວຕອນນີ້ນ້ຳມັນແພງ ແພງພີ່ນ້ອງ. ມື້ນີ້ເຮົາໄປໃສ່ນ້ຳມັນ ໄປໃສ່ກັບນ້ຳມັນເບິດພີ່ນ້ອງເອີຍ. ປ້ຳໃດກໍເບິດ ປ້ຳນັ້ນກໍເບິດ ປິດເບິດທຸກປ້ຳພີ່ນ້ອງ. ອັນນີ້ຫັ້ນນະ ນີ້ລະເບີດ ນ້ຳມັນຂາດບໍ່? ແມ່ນ ນ້ຳມັນຂາດ. ລາວເຮົານີ້ຂາດບໍ່? ແມ່ນ. ອັນນີ້ບໍ່ແມ່ນລະເບີດຫຍັງເດ້ພີ່ນ້ອງ ເປັນລະເບີດເກົ່າເດ້ພີ່ນ້ອງ ລູກລະເບີດເກົ່າ ບໍ່ແມ່ນຫຍັງເດ້ພີ່ນ້ອງ. ສະໄໝສົງຄາມໂລກຄັ້ງທີສອງພຸ້ນແຫຼະ ລະເບີດຕົວນີ້ ເອົາມາທາສີໃໝ່ ເອົາມາອະນາໄມຊື່ ທາງໃນບໍ່ມີຫຍັງເດ້ພີ່ນ້ອງ ມີແຕ່ທາງນອກນີ້ແຫຼະນີ້. ເປັນຫຍັງເອີ້ນ ຈຳລອງ ລູກຈຳລອງພີ່ນ້ອງ ບໍ່ແມ່ນຂອງແທ້ ລູກຈຳລອງ ມັນເປັນອັນ ຈຳລອງ ຈຳລອງ ມັນເປັນອັນພລາສຕິກ ເຮັດເອົາພລາສຕິກເອົາພີ່ນ້ອງ ບໍ່ແມ່ນຈຳລອງ ບໍ່ແມ່ນຂອງແທ້ພີ່ນ້ອງເດີ. ນີ້ລູກຈຳລອງຊື່ໆພີ່ນ້ອງ ລູກນ້ຳມັນຊື່ໆ. ນີ້ພີ່ນ້ອງ ມາເບິ່ງຣີວິວຈັ່ງໃດ ມາຖ່າຍພີ່ນ້ອງຈັ່ງໃດ. ສາມລູກພີ່ນ້ອງເອີຍ ກັນນີ້ ເປັນລູກຈຳລອງພີ່ນ້ອງ ບໍ່ແມ່ນຂອງແທ້ພີ່ນ້ອງເດີ. ຢ່າຟ້າວຕົກໃຈພີ່ນ້ອງເອີຍ ເຫັນລູກລະເບີດນີ້ພີ່ນ້ອງ ເຫັນບໍ່? ໄອ້ພລາສຕິກນີ້ ລູກມັນເກາະກໍຮູ້ນີ້ ບໍ່ໄດ້ແມ່ນຂອງແທ້. ດຽວພີ່ນ້ອງດຣາມານະເນາະ ຊ່ວງນີ້ມັນກໍຮູ້ກັນແຫຼະ ສົງຄາມມັນກໍອັນນັ້ນແດ່ພີ່ນ້ອງເນາະ. ຊິໄປຊ່ອຍອັນຫຍັງນີ້? ຮະ? ເອົາໄປຊ່ອຍຫຍັງນີ້? ເຮົາບໍ່ຊ່ອຍໃຜ ເຮົາເປັນຄົນກາງ ເຮົາເປັນກຳລັງໃຈໃຫ້ທຸກຄົນເນາະ ເນາະ ເຮົາເປັນຄົນກາງດີທີ່ສຸດເນາະ ພີ່ນ້ອງ ຄົນກາງດີທີ່ສຸດ ເປັນກຳລັງໃຈໃຫ້ ສົງຄາມ ເປັນກຳລັງໃຈໃຫ້ທັງສອງຝ່າຍ. ເກີດຢູ່ປະເທດໃດມັນກໍບໍ່ດີນະພີ່ນ້ອງ ເວົ້າງ່າຍໆ ສັກ ສົງຄາມກໍໄດ້ ຄືຄູ່ມື້ນີ້ພີ່ນ້ອງນະ ເຮົາບໍ່ແມ່ນເປັນຖືກສົງຄາມກໍໄດ້ຮັບຜົນກະທົບພີ່ນ້ອງ ນ້ຳມັນແພງໆ ບ້ານເຮົາພີ່ນ້ອງ ໄດ້ຮັບຜົນກະທົບເບິດນະ ໄດ້ຮັບຜົນກະທົບເບິດ ນ້ຳມັນກໍແພງ ທຸກຢ່າງ ທຸກຄົນ ທຸກມື້ ນີ້ ທຸກປະເທດ ໂອ້ ທຸກປະເທດໄດ້ຮັບຜົນກະທົບ. ແມ່ນໆ ນ້ຳມັນເບິດແລ້ວບ້ານເຮົາບັດນີ້ພີ່ນ້ອງ ຄືຝັ່ງລາວນ້ຳມັນເບິດແລ້ວ ໄປໃສ່ຢູ່ໃສກໍບໍ່ມີພີ່ນ້ອງ ປ້ຳປິດໝົດແລ້ວເນາະ ລາຄາກໍຂຶ້ນພີ່ນ້ອງເອີຍ ເລິກອີ່ຫຼີພີ່ນ້ອງ. ທຳຍັງໄງດີ? ແຕ່ວ່າເຈ້ນິດໜ້ອຍຍັງລວຍຄືເກົ່າ ເບິ່ງໃສ່ເບິ່ງເຈ້ນິດໜ້ອຍ ລວຍເໝືອນເດີມ ຜູ້ກະເປົາບັກໃຫຍ່ ນີ້ແຫຼະ ນີ້ໆ ໆ ຜູ້ບ້ານກຳລັງໂຕ ໂຕ ຫາກະຂາຍນ້ຳ 2 ປີນີ້ ປໍ ພຸ້ນນະ ປໍ ນີ້ໆ ມາເບິ່ງເຮືອນນີ້ ຫາກະຂາຍນ້ຳ 2 ປີນີ້ ບ້ານໃຫຍ່ຫຼືຈະໄດ້ໜ້ອຍທຸກຄົນ ຫຼັງໃຫຍ່ຫຼັງໂຕນີ້ ໂອ້ ໂອ້ ເບິ່ງບ້ານເຈ້ນິດໜ້ອຍທຸກຄົນມື້ນີ້ ຫຼູຫຼາໝາເຫົ່າ ຫຼູຫຼາມາກເລີຍພີ່ນ້ອງຈ໋າ. ນີ້ໆ ມາເບິ່ງທາງໃນນີ້ ເບິ່ງທາງໃນໜຶ່ງບໍ່ ໄດ້ບໍ່? ທາງໃນນີ້ ເບິ່ງໄດ້ບໍ່ທາງໃນນີ້? ໄດ້ ໄດ້ ເຂົ້າມາເລີຍ ເບິ່ງທາງໃນ ເບິ່ງທາງໃນກ່ອນ ນີ້ ທາງໃນ ໂອ້ ຫຼູຫຼາດີພີ່ນ້ອງ ນີ້ ໂອ້ ເບິ່ງດອກໄຟ ເຕະແລ້ວທາງເຂົ້າ ເບິ່ງດອກໄຟແດ່ຕິ ນີ້ ດອກໄຟກໍຫຼູຫຼາອະລັງການ ຫຼາຍໝື່ນຫຼາຍແສນພີ່ນ້ອງເອີຍ ນີ້ ອໍ ຄັກອີ່ຫຼີ ດອກໄຟ ບ້ານເຈ້ນິດໜ້ອຍພີ່ນ້ອງ ບ້ານເຈ້ນິດໜ້ອຍບໍ່ນີ້? ແມ່ນ ປະ ຂາຍນ້ຳ 2 ປີ 2 ປີລວຍເລີຍ ລວຍເລີຍ ລວຍເລີຍ ເຈ້ນິດໜ້ອຍ ໂອ້ ດອກໄຟເນາະ ຄັກອີ່ຫຼີ ເບິ່ງຫົວຄັນໄດແດ່ຕິ ນີ້ ທາງຂຶ້ນກໍບໍ່ທຳມະດາພີ່ນ້ອງ ນີ້ ເຈົ້າວ່າເທົ່າໃດນີ້ 100,000 ບາດພຸ້ນ ອໍ ຂຶ້ນນີ້ທາງຄັນໄດນີ້ ນີ້ 100,000 ບາດພຸ້ນນີ້ ໂອ້ ເລິກອີ່ຫຼີ ສະເພາະແຕ່ຫົວຄັນໄດນີ້ ປາດ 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 ພີ່ນ້ອງເອີຍ ນີ້ ເວົ້າຄັນໄດ 100,000 ບາດພີ່ນ້ອງ ຂໍຮູບແດ່ວັນໜຶ່ງມາ ຮູບຄັນໄດ 100,000 ບາດ ປາດ ເຮັດຫົກກໍບໍ່ໃຫ້ 100,000 ປາຍພຸ້ນໃດ ເກືອບ 200,000 ບາດ ແພງອີ່ຫຼີພີ່ນ້ອງເອີຍ ເກືອບ 200,000 ບາດພຸ້ນໃດພີ່ນ້ອງ ນີ້ຫົວຄັນໄດນີ້ ເລິກອີ່ຫຼີ ຂາຍນ້ຳໄດ້ 2 ປີ ເຈ້ນ້ຳ 2 ປີ ລວຍກະໝ່ອງ ໄປຫາຂາຍເຈ້ໜ້ອຍບໍ່? ເປັນລູກນ້ອງນີ້ເຈ້ໜ້ອຍເດີ ໄດ້ບໍ່? ຂ້ອຍເປັນຄົນຮັບໃຊ້ ເຂົາເປັນລູກນ້ອງເຈ້ໜ້ອຍຈັກບາດ ຊື້ນ້ຳກ້ອນໃຫ້ກໍໄດ້ ເງິນເດືອນເທົ່າໃດ? ເດ້ ໄປເອົາບັດໃຫ້ອັນນັ້ນກັນເດີ ໄປກ່ອນ ເຈ້ໜ້ອຍໄປຂາຍບັດບໍ່? ເຈ້ໜ້ອຍໄປຂາຍບັດເດີທຸກຄົນ ເອົາບັດໃຫ້ເນາະ ເອົາຫຍັງເກາະ? ເອົາບັດເນາະ ເອົາບັດ ບາງທ່ຽງນີ້ເອີ້ນໃສ່ໄດ້ ບາງທ່ຽງນີ້ຮະ ໂອ້ ພີ່ນ້ອງ ມື້ນີ້ຂີປະນາວຸດພິລຶກນີ້ພີ່ນ້ອງ ລູກຈະມີນະ ໃຫຍ່ອີ່ຫຼີ ລະວັງມັນແຕກໃສ່ໄດ້ ໜ້າກົວຈັງເລີຍພີ່ນ້ອງ ລະວັງມັນແຕກໃສ່ໄດ້ ເຈ້ໜ້ອຍບໍ່ຢ້ານບໍ່ ເຈ້ໜ້ອຍ? ບໍ່ໄດ້ ລູກຂອງປອມເນາະ ບໍ່ຢ້ານຂອງປອມພີ່ນ້ອງ ບໍ່ ເຮົາມັນກໍຢາກໃຫຍ່ກວ່າລະເບີດ ເຮົານີ້ມັນກໍຢາກໃຫຍ່ກວ່ານີ້ ຫຸ່ນເຮົານີ້ນະ ໂອ້ ເຈ້ໜ້ອຍບໍ່ຢ້ານຊິນີ້ ງາມເນາະ ໂອ້ ງາມໄດ໋ນີ້ ພີ່ນ້ອງ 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 ຂີປະນາວຸດ ຂີປະນາວຸດລູກຊ່ຳນີ້ນະ ວ້າວ ງາມເລີຍ ຈັກລູກຫຍັງນະ ເຮົາກໍບໍ່ຮູ້ພີ່ນ້ອງເອີຍ ອັນນີ້ຫັ້ນມັນບໍ່ແມ່ນຂອງແທ້ພີ່ນ້ອງເອີຍ ຂອງປອມເນາະ ຂອງປອມ ຂອງປອມພີ່ນ້ອງ. ມື້ນີ້ມາຫຼິ້ນເຮືອນເຈ້ນິດໜ້ອຍທຸກຄົນ ຫຼັງໃຫຍ່ຫຼັງໂຕມາກເລີຍ ລູກຊາຍໄດ້ແອເຢັນ ລາຄານີ້ປະມານ ຫຼາຍລ້ານເຕີບເດ້ພີ່ນ້ອງ ຫຼາຍລ້ານບາດເຕີບເດ້ນີ້. ຂະໜາດຄັນໄດທາງຂຶ້ນນີ້ແສນປາຍພີ່ນ້ອງ ແສນກວ່າບາດ. ເລິກອີ່ຫຼີ ເລິກອີ່ຫຼີພີ່ນ້ອງເອີຍ. ເຮືອນເຈດີໜ້ອຍ ເຮືອນອ້າຍເພິ່ນນະ ວ່າຫຍອກຊີ້ພີ່ນ້ອງ ຄອນເທັນຊີ້ເດີ. ແທ້ບໍ່ແມ່ນເຮືອນເຈດີໜ້ອຍ ເຮືອນອ້າຍເພິ່ນ ເຮືອນພີ່ຊາຍ ພີ່ຊາຍຂອງເຈດີໜ້ອຍຈ້າ. ບໍ່ ເຮົາກໍມາຫຼິ້ນນຳເຈດີໜ້ອຍຊື່ໆ ແຕ່ລະມື້ນະທຸກຄົນ. ເອົາໄປເລີຍນະ ເອົາໄປເລີຍ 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 ເອົາໄປເລີຍ. ເຄີຍມາຖ່າຍຄລິບນຳກັນ ເອົາກະແຈໃຫ້ແມ່ເຈົ້າ ມີຫຍັງຫຼາຍດອກ. ເຄີຍມາຖ່າຍຄລິບນຳກັນ ແລ້ວກໍມາຫຼິ້ນນຳກັນຊື່ໆຫັ້ນນະ ກໍເວົ້າຫຍອກເວົ້າຫົວກັນໄປພີ່ນ້ອງເອີຍ ບໍ່ມີຫຍັງດອກ. ກໍຄືວ່າພີ່ນ້ອງ ນ້ຳມັນຢາກແພງຊ່ວງນີ້ພີ່ນ້ອງ ນ້ຳມັນນີ້ ປາຍ ແພງບໍ່ວ່າພີ່ນ້ອງ ເບິດອີກ ບໍ່ມີອີກພີ່ນ້ອງ ນ້ຳມັນຫັ້ນນະ. ເຮົາໄປເລາະຊື້ມັນບໍ່ມີ ນ້ຳມັນເບິດ ນ້ຳມັນນະຈ໊ະ ອະໄລກັນນີ້ພີ່ນ້ອງຈ໊ະ ນ້ຳມັນເບິດ ແຖມແພງອີກ. ສົງໄສນ້ຳມັນຊິຂຶ້ນພີ່ນ້ອງເອີຍ ປ້ຳມັນເບິດເລີຍ ປິດເລີຍ ແລ້ວປ້ຳໃດກໍເບິດ ປ້ຳໃດກໍເບິດຫັ້ນນະພີ່ນ້ອງ. ເບິດບໍ່? ເບິດທຸກປ້ຳນີ້ກໍເບິດ ແມ່ນ ເບິດເລີຍນີ້ ປິດເບິດເລີຍ. ເປີດແຕ່ປ້ຳເຮສາກັບປ້ຳລັດເທົ່ານັ້ນ. ປ້ຳສະເພາະປ້ຳໃຫຍ່ໆແມ່ນບໍ່? ແມ່ນ ປ້ຳອື່ນປິດໝົດແລ້ວ. ປ້ຳນ້ອຍໆນີ້ແມ່ນບໍ່ຢາກມີແລ້ວບໍ່? ບໍ່ຢາກມີແລ້ວພີ່ນ້ອງເອີຍ. ມັນກໍໄດ້ແຕ່ສະເພາະປ້ຳໃຫຍ່ໆ ແລະ ຂາໃຫຍ່ໆຫັ້ນແຫຼະເນາະ. ຂາໃຫຍ່ໆໄດ້ ຂານ້ອຍໆ ຕ້ອງແບ່ງ ເບິດແລ້ວ ແບ່ງກັນເນາະ ພີ່ນ້ອງເອີຍ. ກອດຄໍແອວກັນເດ້ພີ່ນ້ອງ ພີ່ນ້ອງເອີຍ ອິດສາກັນເດ້ ຄົນເນາະ ຄົນມີແຟນກອດກັນອິງຕິງ ກອດກັນອິງຕິງ ໃຫ້ເຈົ້າລອຍອ່ອງລ່ອງເລີຍ. ເອົາ ພີ່ນ້ອງ ຄລິບນີ້ສ່ຳນີ້ກ່ອນພີ່ນ້ອງ ເອົາບໍ່ຫຼາຍບໍ່ຫຼວງກັບເຈດີໜ້ອຍກັບໝູ່ເຮົາຄືເກົ່າຄືເດີມພີ່ນ້ອງ. ອັບເດດລາຄານ້ຳມັນມື້ນີ້ແພງໆ ພີ່ນ້ອງ ລ່າສຸດກະນ້ຳມັນກາຊວນກະ 29,000 ນ້ຳມັນກາຊວນ ຫຼືວ່າດີເຊວ ສ່ວນນ້ຳມັນ ແພງຂຶ້ນແລ້ວບໍ່? ແມ່ນ ແອັດຊັງ ຮຽກວ່າເບນຊິນ 27,000. ໂອ້ ຂຶ້ນຫຼາຍໃດ໋ ມື້ອື່ນນີ້ຊິຂຶ້ນຫຼາຍ. ຂຶ້ນເປັນ 10 ບໍ່? ມາເບິ່ງມື້ໜ້າ 4-5,000 ໂລດລິດໜຶ່ງ ຂຶ້ນແບບໜັກເປັນປະຫວັດການ ຂຶ້ນໜັກເປັນປະຫວັດການ ພີ່ນ້ອງເອີຍ. ມາລຸ້ນກັນມື້ອື່ນມື້ຮືຊິເທົ່າໃດພີ່ນ້ອງ ລາຄານ້ຳມັນນະ ພີ່ນ້ອງນະ. ສຳລັບຄລິບນີ້ກໍຊິຈົບກ່ອນພີ່ນ້ອງ ບໍ່ຫຍັງຫຼາຍພີ່ນ້ອງເອີຍ ຄົນເບິ່ງຫຼາຍແລ້ວ ເລີ່ມອາຍແລ້ວພີ່ນ້ອງເອີຍ. ພົບກັນໃໝ່ຄລິບໜ້າ ບາຍບາຍ ສະບາຍດີ.